ສະບາຍດີອາຈານ ແລະ ກັນໝູ່ເພື່ອນນັກຮຽນທຸກຄົນ. ຂ້າພະເຈົ້າຊື່ນາງ ນຽມພະຈັນ ອິນທະວົງສາ, ເຊິ່ງມື້ນີ້ຈະມາເຮັດບົດລາຍງານກ່ຽວກັບບົດທີ 5 ຫົວຂໍ້ທີ 1 ຄວາມໝາຍຂອງອາລົມ. ອາລົມ ຫຼື ໃນພາສາອັງກິດເອີ້ນວ່າ emotion ເປັນສິ່ງທີ່ເວົ້າໄດ້ວ່າມີຄວາມໝາຍທີ່ເຂົ້າໃຈໄດ້ຍາກ, ຊັບຊ້ອນ, ລະອຽດ ແລະ ມີທັງສັງເກດໄດ້ຢ່າງຊັດເຈນ ແລະ ບາງຄັ້ງກໍຍາກຕໍ່ການສັງເກດ. ເພາະວ່າຫາກບຸກຄົນນັ້ນບໍ່ສະແດງອາການອອກມາ, ເຮົາກໍບໍ່ສາມາດທີ່ຈະສັງເກດໄດ້. ຂໍ້ທີ 2 ຊະນິດຂອງອາລົມ. ຊະນິດຂອງອາລົມໄດ້ມີນັກວິເຄາະຫຼາຍທ່ານທີ່ໄດ້ເຮັດບົດວິໄຈກ່ຽວກັບຊະນິດຂອງອາລົມ ແລະ ພວກເຂົາກໍໄດ້ເຮັດບົດວິໄຈອອກມາຢ່າງແຕກຕ່າງກັນ. ແຕ່ອາລົມທີ່ເຮົາມັກຈະເຫັນໄດ້ງ່າຍ ກໍຈະມີປະມານນີ້. ຢ່າງເຊັ່ນ ມີຄວາມສຸກ, ເວລາທີ່ເຮົາມີຄວາມສຸກແບບດີໃຈ, ຖືກເລກຊີ້ຫັ້ນນະ, ກັງວົນ ຫຼືວ່າຢ້ານກົວ, ລັງກຽດ, ລັງກຽດ, ທຸກຄົນເຄີຍລັງກຽດບໍ່? ເບື່ອໜ່າຍ, ອິດສາ, ອັນນີ້ເປັນຕົ້ນ. ເຊິ່ງທ່ານ ໂຣເບີດ ພູຊິກ ລາວກໍເປັນໜຶ່ງໃນນັກວິໄຈທີ່ໄດ້ເຮັດບົດວິໄຈກ່ຽວກັບຊະນິດຂອງອາລົມ, ແຕ່ເພິ່ນໄດ້ເວົ້າໄດ້ວ່າ ອາລົມພື້ນຖານໃນຄວາມຄິດຂອງເພິ່ນນີ້ ມີຢູ່ແປດອາລົມ ເຊັ່ນ ຢ້ານກົວ, ຕົກໃຈ, ໂສກເສົ້າ, ລັງກຽດ, ຮ້າຍ, ຄາດຫວັງ, ມ່ວນຊື່ນ ແລະ ຍອມຮັບ. ແຕ່ທ່ານ ແຈັກ ແພງຊິບ ນີ້ລາວໄດ້ເວົ້າວ່າ ລາວມີຄວາມຄິດທີ່ແຕກຕ່າງກັບທ່ານພຸດຫວ່າງກີ້ນີ້ ໂດຍທີ່ເພິ່ນໄດ້ເວົ້າວ່າອາລົມພື້ນຖານຂອງເພິ່ນນີ້ ເພິ່ນຄິດວ່າມັນມີຢູ່ສີ່ອາລົມ ກໍຄື ໜຶ່ງ ອາລົມເພິ່ງປາດຖະໜາ, ອາລົມມ່ວນຊື່ນ, ຕົກໃຈ ແລະ ອາລົມຢ້ານກົວ. ແຕ່ທີ່ໄດ້ເວົ້າມາທັງໝົດນັ້ນ ອາລົມພື້ນຖານແຕ່ລະຊະນິດນີ້ມັນເກີດຂຶ້ນສຳພັນກັບບໍລິເວນທີ່ຕັ້ງຢູ່ໃນຕຳແໜ່ງສະໝອງ ເຊິ່ງມັນຊື່ວ່າໄຮໂປທາລາມັສ. ໃນແຕ່ລະຕຳແໜ່ງເທິງສະໝອງຈະສະໜອງຕອບຕໍ່ອາລົມຊະນິດຕ່າງໆ ໂດຍຖືກກະຕຸ້ນຈາກສະພາບແວດລ້ອມເປັນກະແສສົ່ງໄປຫາລະບົບສັ່ງການ, ເຮັດໃຫ້ເກີດການສະແດງພຶດຕິກຳທີ່ສອດຄ່ອງກັບອາລົມເປັນຕົ້ນ. ນອກຈາກນີ້ ອາລົມຂອງຄົນເຮົາຍັງແບ່ງອອກເປັນສອງປະເພດໃຫຍ່ ກໍຄື ໜຶ່ງ ປະເພດອາລົມທີ່ກໍ່ໃຫ້ເກີດຄວາມສຸກ ຢ່າງເຊັ່ນ ອາລົມເພິ່ງປາດຖະໜາ, ມີຄວາມມ່ວນຊື່ນ, ສະຫງົບ, ເພີດເພີນ, ຮັກ, ປອດໂປ່ງ ແລະ ສອງ ປະເພດທີ່ກໍ່ໃຫ້ເກີດຄວາມທຸກ. ໜຶ່ງ ອາລົມທໍ້ຖອຍ, ສອງ ວຸ່ນວາຍ, ສາມ ວິຕົກ ແລະ ສີ່ ເບື່ອໜ່າຍ. ຂອບໃຈ. ຕໍ່ໄປຂໍຍື່ນໃຫ້ກັບຜູ້ຕໍ່ໄປເລີຍເດີ້. ຫຼານຊື່ນາງ ອົບເງິນ ຮັດທະວົງ ເຊິ່ງຊິມາເວົ້າຕໍ່ຈາກທິດສະດີຂອງອາລົມ. ອາລົມເກີດຂຶ້ນຫຼັງຈາກຮ່າງກາຍມີການປ່ຽນແປງ, ຖືກກະຕຸ້ນ ເຊັ່ນ ການເຕັ້ນຂອງຫົວໃຈ ແລະ ການສັ່ນ. ອາລົມ ແລະ ການປ່ຽນແປງທາງດ້ານຮ່າງກາຍ ແມ່ນຈະເກີດຂຶ້ນໃນເວລາດຽວກັນ, ເຊິ່ງຈະຖືກຄວບຄຸມໂດຍສະໝອງ. ການທີ່ເຮົາຈະຮູ້ສຶກຖືກອາລົມໄດ້ນັ້ນ ແມ່ນມີສອງປັດໄຈ ຄືການກະຕຸ້ນຈາກຮ່າງກາຍ ແລະ ການຮັບຮູ້ຈາກສະໝອງ. ການສື່ສານທາງອາລົມສະແດງຜ່ານການກະທຳ ເຊັ່ນ ສີໜ້າ, ແວວຕາ ຫຼື ອາດຈະເປັນນ້ຳສຽງກໍໄດ້ ແລະ ການເກີດຂຶ້ນຂອງອາລົມ ແມ່ນເກີດຈາກການເຮັດວຽກຂອງຫຼາຍພາກສ່ວນປະສານກັນໃນສະໝອງ, ເຊິ່ງມີປັດໄຈພາຍນອກກະຕຸ້ນໃຫ້ເກີດການປ່ຽນແປງທາງດ້ານຮ່າງກາຍ, ແລ້ວສະໝອງຈະປະມວນຜົນ ແລະ ຕີຄວາມໝາຍວ່ານັ້ນແມ່ນອາລົມແບບໃດ. ເຮົາຈະມາເວົ້າຕໍ່ຂໍ້ 2 ທິດສະດີກ່ຽວກັບການເກີດອາລົມ. ຈິດຕະວິທະຍາພະຍາຍາມຕັ້ງທິດສະດີຕ່າງໆ ເພື່ອມາອະທິບາຍກ່ຽວກັບການເກີດອາລົມ, ເຊິ່ງມີທິດສະດີທີ່ສຳຄັນດັ່ງນີ້. ໜຶ່ງ ທິດສະດີອາລົມຂອງທ່ານ ເຈມ ແລງ. ທິດສະດີນີ້ເນັ້ນວ່າອາລົມເຮົາເກີດຂຶ້ນເນື່ອງຈາກວ່າມີສິ່ງກະຕຸ້ນເຂົ້າມາໃສ່ອິນຊີ, ເຮັດໃຫ້ເກີດການປ່ຽນແປງທາງດ້ານພະລັງງານ, ພະລັງປະສາດ. ອາລົມແມ່ນເກີດຂຶ້ນພາຍຫຼັງມີປະຕິກິລິຍາ ຫຼື ການປ່ຽນແປງຂອງຮ່າງກາຍ. ຕົວຢ່າງວ່າ ເມື່ອເຮົາຍ່າງສະດຸດຂັ້ນໄດ, ເຮົາຈະໃຊ້ມືຈັບຮາວບັນໄດໂດຍອັດຕະໂນມັດ. ເຫດການດັ່ງກ່າວແມ່ນຈະເກີດຂຶ້ນກ່ອນມີຄວາມຮູ້ສຶກຢ້ານກົວ, ຕົກໃຈ, ແຂນຂາອ່ອນເພຍ ຫຼື ສັ່ນ. ແລະ ສອງ ແມ່ນທິດສະດີອາລົມຂອງທ່ານ ເຄນນອນ ບາ. ທິດສະດີນີ້ມີຄວາມເຊື່ອວ່າສະໝອງສ່ວນໜ້າຂອງພາກສ່ວນໄຮໂປທາລາມັສ ຈະຄວບຄຸມອາລົມຂອງສິ່ງທີ່ມີຊີວິດ, ສົ່ງຜົນໃຫ້ເກີດອາລົມຂຶ້ນໃນເວລາທີ່ໃກ້ຄຽງກັນ. ແຕ່ທັງສອງທິດສະດີກໍຍັງມີການຖົກຖຽງກັນຢູ່ໃນບາງສະຖານະການ. ໂດຍຕໍ່ໄປ ມາຕໍ່ຂໍ້ 2.3 ທິດສະດີອາລົມຂອງ ເຊັດເຕີ ຊິງເກີ. ທິດສະດີນີ້ເອີ້ນວ່າທິດສະດີສະຕິປັນຍາ. ເປັນທິດສະດີອາລົມທີ່ອະທິບາຍວ່າອາລົມເກີດຈາກສອງສ່ວນປະກອບຮ່ວມກັນຄື ໜຶ່ງ ການປ່ຽນແປງທາງກາຍະພາບ, ອັດຕາຫົວໃຈເຕັ້ນໄວ, ສອງ ການຮັບຮູ້, ການຕີຄວາມໝາຍສະຖານະການ, ການຕີຄວາມໃນຫົວ, ຄວາມໝາຍຄື ຄົນຈະຮູ້ສຶກອາລົມແນວໃດ ບໍ່ໄດ້ຂຶ້ນກັບລັກສະນະທາງກາຍະພາບຢ່າງດຽວ, ແຕ່ຂຶ້ນກັບ ການອະທິບາຍສະຖານະການຂອງຄົນນັ້ນດ້ວຍ. ຕົວຢ່າງ, ຫົວໃຈເຕັ້ນໄວ ຖ້າຢູ່ໃນສະຖານະການອັນຕະລາຍ ຈະຕີຄວາມໝາຍເປັນຢ້ານ, ແຕ່ຖ້າຢູ່ໃນສະຖານະການຕື່ນເຕັ້ນ ຈະຕີຄວາມໝາຍເປັນດີໃຈ. ແລະ ຂໍ້ສາມ, ພັດທະນາການທາງອາລົມ. ອາລົມເກີດຂຶ້ນແຕ່ເກີດ ແລະ ຄ່ອຍໆພັດທະນາຕາມອາຍຸ. ແຜນຜັງໃນຮູບສະແດງວ່າແຕ່ລະໄວຈະມີອາລົມຄືດັ່ງນີ້: 0 ເດືອນ ຮ້ອງໄຫ້ ຢ້ານ, 3 ເດືອນ ຍິ້ມ ຮູ້ຈັກແຍກຄົນ, 6 ເດືອນ ຊອບໃຈ ຢ້ານສິ່ງໃໝ່, 12 ເດືອນ ບໍ່ຢາກແຍກຈາກແມ່, 18 ຫາ 24 ເດືອນ ສະແດງອາລົມຊັບຊ້ອນຫຼາຍຂຶ້ນ, ຄວາມລະອາຍ ໂດຍຕໍ່ໄປເຮົາຈະມາເວົ້າກ່ຽວກັບຂໍ້ທີສີ່ ກໍຄືການຄວບຄຸມອາລົມ. ເຊິ່ງການຄວບຄຸມອາລົມຄືການປັບຕົວໃຫ້ເຂົ້າກັບສະພາບແວດລ້ອມ ແລະ ໃຊ້ອາລົມຢ່າງສົມເຫດສົມຜົນ. ອາລົມມີທັງດ້ານດີ ແລະ ດ້ານລົບ, ສາມາດຊ່ວຍໃຫ້ເຮົາປັບຕົວ. ຖ້າເຮົາມີອາລົມຕຶງຄຽດຫຼາຍເກີນໄປ, ອາດຈະເຮັດໃຫ້ເຮົາເກີດບັນຫາສຸຂະພາບ ເຊັ່ນ ພະຍາດກະເພາະອາຫານ, ພະຍາດຫອບຫືດ, ພະຍາດຫົວໃຈ ເປັນຕົ້ນ. ເຊິ່ງອາລົມດ້ານລົບເຮັດໃຫ້ເຮົາເຂົ້າກັບຄົນອື່ນຍາກ ແລະ ອາດຈະເຮັດໃຫ້ເຮົາພັດທະນາກາຍເປັນໂລກປະສາດ ຫຼື ໂລກຈິດໄດ້. ການຄວບຄຸມອາລົມແມ່ນສຳຄັນຫຼາຍ ເພາະເຮົາຕ້ອງຢູ່ຮ່ວມກັບສັງຄົມ ແລະ ປະຕິບັດຕາມກົດລະບຽບ, ບໍ່ໃຫ້ອາລົມມາຄວບຄຸມພຶດຕິກຳຂອງເຮົາ. ເຊິ່ງວິທີການຄວບຄຸມອາລົມມີສີ່ຂໍ້ຄື ໜຶ່ງ, ຝຶກໃຫ້ລະງັບອາລົມທີ່ຮຸນແຮງ, ໃຊ້ຄວາມອົດທົນ ແລະ ສະແດງອາລົມໃຫ້ເໝາະສົມ. ສອງ, ຫຼີກລ່ຽງສະຖານະການທີ່ກໍ່ໃຫ້ເກີດຄວາມຄຽດເທົ່າທີ່ຈະເຮັດໄດ້. ສາມ, ລະບາຍຄວາມບໍ່ພໍໃຈຢ່າງເໝາະສົມ ເຊັ່ນ ເວົ້າກັບຄົນທີ່ເຮົາໄວ້ວາງໃຈ. ສີ່, ສ້າງອາລົມທີ່ເພິ່ງປາດຖະໜາ ຫຼື ເຮັດກິດຈະກຳທີ່ເຮົາມັກ ເຊັ່ນ ການຫຼິ້ນກິລາ, ຟັງເພງ ຫຼື ເຮັດກິດຈະກຳທີ່ມີປະໂຫຍດ. ຂໍ້ຫ້າ, ຄວາມສະຫຼາດທາງດ້ານອາລົມ ແມ່ນຄວາມສາມາດໃນການຮັບຮູ້, ເຂົ້າໃຈ ແລະ ຈັດການອາລົມຂອງຕົນເອງ ແລະ ຄົນອື່ນ, ເຊິ່ງມັນເປັນທັກສະທີ່ຊ່ວຍໃຫ້ຄົນເຮົາສາມາດຢູ່ໃນສັງຄົມໄດ້ຢ່າງມີປະສິດທິພາບ ແລະ ມີວິໄສທັດຮ່ວມກັນ. ນອກຈາກ IQ ເຊິ່ງເນັ້ນໜັກເຖິງຄວາມສາມາດໃນການຄິດ ແລະ ສະຕິປັນຍາ. ຕໍ່ໄປນີ້ມາເຂົ້າຂໍ້ທີ 5.1 ອົງປະກອບຂອງຄວາມສະຫຼາດ. ສຳລັບອົງປະກອບຂອງຄວາມສະຫຼາດທາງດ້ານອາລົມມີດັ່ງນີ້: ໜຶ່ງ ຄວາມດີ, ສອງ ຄວາມເກັ່ງ, ສາມ ຄວາມສຸກ. ບຸກຄົນໃດກໍຕາມ ຫາກມີຄວາມສະຫຼາດທາງດ້ານສະຕິປັນຍາສູງ ກໍບໍ່ແມ່ນວ່າຈະປະສົບຜົນສຳເລັດສະເໝີໄປ. ສັງເກດເຫັນວ່າຄົນທີ່ມີ EQ ສູງ ຈະສາມາດພັດທະນາ IQ ໃຫ້ສູງໄດ້ບໍ່ຍາກ, ເນື່ອງຈາກວ່າ EQ ແລະ IQ ເປັນຄຸນລັກສະນະທີ່ສຳຄັນຢ່າງຍິ່ງຂອງບຸກຄົນ. ຂໍ້ 5.2 ປະໂຫຍດຂອງອາລົມ. ບຸກຄົນໃດກໍຕາມ ຫາກເປັນຜູ້ທີ່ມີຄວາມສະຫຼາດທາງດ້ານສະຕິປັນຍາທີ່ປະສົມປະສານກັບຄວາມສະຫຼາດທາງດ້ານອາລົມໄດ້, ຍ່ອມນຳເອົາຄວາມສະຫຼາດທາງດ້ານອາລົມມານຳໃຊ້ກັບຊີວິດໄດ້ເກືອບທຸກດ້ານ ຄື ໜຶ່ງ ສາມາດໝູນໃຊ້ເພື່ອພັດທະນາເດັກນ້ອຍ, ສອງ ສາມາດໝູນໃຊ້ເພື່ອການສື່ສານໃຫ້ມີສຳພັນທະພາບ, ສາມ ສາມາດໝູນໃຊ້ເພື່ອພັດທະນາອົງກອນ ໃຫ້ສາມາດເຮັດວຽກຮ່ວມກັນໄດ້ຢ່າງມີປະສິດທິພາບ, ສີ່ ສາມາດໝູນໃຊ້ເພື່ອພັດທະນາພາວະຜູ້ນຳໃຫ້ເກີດຄວາມສຳເລັດໃນການບໍລິຫານ. 6.1 ຄວາມໝາຍຂອງແຮງຈູງໃຈ. ແຮງຈູງໃຈທີ່ແນ່ນອນນັ້ນບໍ່ແມ່ນເລື່ອງງ່າຍ, ເພາະແຮງຈູງໃຈເປັນເລື່ອງທີ່ກ່ຽວຂ້ອງກັບຄວາມຕ້ອງການ, ຄວາມປາດຖະໜາ, ແຮງກະຕຸ້ນ, ຈຸດມຸ່ງໝາຍ ແລະ ສະຖານະການ. ຜູ້ທີ່ໄດ້ຮັບແຮງຈູງໃຈມີສາມລັກສະນະ ຄື ໜຶ່ງ ມີພະລັງ. ການຈູງໃຈຈະເຮັດໃຫ້ເຮົາເກີດພະລັງທີ່ຈະເຮັດກິດຈະກຳນັ້ນໆໃຫ້ສຳເລັດລຸລ່ວງໄດ້ໃນສະຖານະການໃດໜຶ່ງ. ສອງ ເກີດຄວາມພະຍາຍາມ. ຄົນທີ່ໄດ້ຮັບການຈູງໃຈຈະບໍ່ເກີດຄວາມທໍ້ຖອຍ ຫຼື ຍົກເລີກການກະທຳນັ້ນລົງໄດ້ງ່າຍໆ. ສາມ ສາມາດປ່ຽນແປງໄດ້. ຄົນເຮົາເມື່ອດີ້ນຮົນຈົນເຖິງທີ່ສຸດແລ້ວ, ຖ້າບໍ່ບັນລຸເປົ້າໝາຍ, ກໍສາມາດປ່ຽນແປງເປົ້າໝາຍໄດ້ເຊັ່ນກັນ. 6.2 ຂະບວນການຂອງແຮງຈູງໃຈ. ຂະບວນການຂອງແຮງຈູງໃຈນັ້ນ ເລີ່ມຈາກຮ່າງກາຍເກີດຄວາມຕ້ອງການ, ຈະກໍ່ໃຫ້ເກີດແຮງຍູ້, ຈົນກໍ່ໃຫ້ເກີດການກະທຳພຶດຕິກຳ ເພື່ອໃຫ້ໄດ້ສິ່ງທີ່ຕົວເອງຕ້ອງການ. ເມື່ອໄດ້ສິ່ງທີ່ຕົວເອງຕ້ອງການ ຫຼື ໄດ້ຮັບການຕອບສະໜອງ, ແຮງຍູ້ນັ້ນຫຼຸດລົງ. ຕໍ່ໄປແມ່ນຂໍ້ 6.3 ປະເພດຂອງແຮງຈູງໃຈ. ເຮົາສາມາດຈຳແນກແຮງຈູງໃຈອອກເປັນສາມປະເພດຄື ແຮງຈູງໃຈເພື່ອຄວາມຢູ່ລອດ ແມ່ນແຮງຈູງໃຈທີ່ຊ່ວຍໃຫ້ເຮົາສາມາດດຳລົງຊີວິດ. ແຮງຈູງໃຈທາງສັງຄົມ ແມ່ນແຮງຈູງໃຈທີ່ເກີດຈາກການຮຽນຮູ້ທາງສັງຄົມ. ແຮງຈູງໃຈກ່ຽວກັບຕົນເອງ ແມ່ນແຮງຈູງໃຈຊະນິດນີ້ຂ້ອນຂ້າງຊັບຊ້ອນພໍສົມຄວນ ແລະ ເຮັດໃຫ້ຄົນເຮົາພະຍາຍາມປັບຕົວ ໄປໃນທາງທີ່ດີຂຶ້ນ. ແຮງຈູງໃຈໃຝ່ສຳເລັດເປັນແຮງຈູງໃຈທີ່ບຸກຄົນມີຄວາມຕ້ອງການທີ່ຈະກະທຳສິ່ງຕ່າງໆໃນໜ້າທີ່. ແຮງຈູງໃຈໃຝ່ສຳພັນເປັນແຮງຈູງໃຈທີ່ບຸກຄົນສະແດງພຶດຕິກຳເພື່ອໃຫ້ໄດ້ການຍອມຮັບເປັນທີ່ຮັກ. ແຮງຈູງໃຈໃຝ່ອຳນາດ ເປັນແຮງຈູງໃຈຢ່າງໜຶ່ງທີ່ເຮັດໃຫ້ມະນຸດຕ້ອງການມີອິດທິພົນເໜືອກວ່າຜູ້ອື່ນ. ແຮງຈູງໃຈໃຝ່ຮຸນແຮງ ມະນຸດມັກສະແດງອອກດ້ວຍຄຳເວົ້າ, ທ່າທາງ ເພື່ອກຳຈັດຄວາມຂັດຂ້ອງໃຈ. ແລະ ເຮົາກໍມາຕໍ່ກັນທີ່ຂໍ້ 6.4 ວິທີວິວັດແຮງຈູງໃຈ. ນັກຈິດວິທະຍາໄດ້ມີວິທີວັດແຮງຈູງໃຈດັ່ງນີ້: ວັດຈາກການສັງເກດລະດັບການກະທຳກິດຈະກຳທົ່ວໆໄປ. ສອງ ວັດຈາກການກະທຳທີ່ຮຽນຮູ້ແລ້ວ. ສາມ ວັດຈາກຄວາມພະຍາຍາມທີ່ຈະເອົາຊະນະອຸປະສັກຕ່າງໆ. ສີ່ ວັດຈາກການເລືອກຄືນການໃຫ້ບຸກຄົນ ແລະ ສັດ. ຂໍ້ທີ 6.5 ການພົວພັນລະຫວ່າງອາລົມ ແລະ ແຮງຈູງໃຈ. ການພົວພັນອາລົມ ແລະ ແຮງຈູງໃຈນີ້ຈະມີຢູ່ສາມລັກສະນະຄື ອາລົມມີໜ້າທີ່ເປັນແຮງຈູງໃຈ ແລະ ອາລົມມີໜ້າທີ່ເປັນເປົ້າໝາຍຂອງແຮງຈູງໃຈ. ສາມ ອາລົມເກີດຄຽງຄູ່ກັບແຮງຈູງໃຈ. ການກະຕຸ້ນໃຫ້ເກີດແຕ່ລະຄັ້ງ ຈະມີແຮງຈູງໃຈ ແລະ ອາລົມເປັນສ່ວນກ່ຽວຂ້ອງ ແລະ ມັນເຮັດໃຫ້ຍາກຕໍ່ການແຍກວ່າຕົວໃດແມ່ນແຮງຈູງໃຈ, ຕົວໃດແມ່ນອາລົມ.